ໃນປະເທດຍີ່ປຸ່ນ, ເດັກນ້ອຍ 3 ຫາ 5 ປີ ສາມາດທີ່ຈະເກັບເຄື່ອງຫຼິ້ນ, ລ້າງຈານ ແລະ ຊ່ວຍເຮັດຄວາມສະອາດຫ້ອງຮຽນໄດ້ຢ່າງເປັນລະບົບ. ເດັກນ້ອຍຍີ່ປຸ່ນຮຽນຮູ້ການສ້າງວິໄນຕັ້ງແຕ່ພວກເຂົາຍັງເວົ້າບໍ່ຄ່ອງ. ແລ້ວພວກເຂົາເຮັດໄດ້ແນວໃດ ໃນຂະນະທີ່ຫຼາຍປະເທດຍັງໃຫ້ພໍ່ແມ່ ຫຼື ຄູອາຈານຊ່ວຍເຮັດແທນເກືອບທຸກຢ່າງ? ມື້ນີ້ Insight Style ມັນຈະພາພວກເຈົ້າໄປເບິ່ງເຄັດລັບການສ້າງວິໄນຂອງເດັກນ້ອຍຍີ່ປຸ່ນ ທີ່ທັງໂລກຍອມຮັບ ແລະ ເຈົ້າເອງກໍສາມາດນຳໄປປັບໃຊ້ກັບຕົວເຈົ້າເອງໄດ້ເຊັ່ນກັນ. ລະບົບການສຶກສາຂອງປະເທດຍີ່ປຸ່ນ ແຕ່ອະນຸບານ, ພວກເຂົາຈະເນັ້ນການສອນເລື່ອງວິໄນ ແລະ ການຢູ່ຮ່ວມກັນໃນສັງຄົມ ຫຼາຍກວ່າການເນັ້ນສອນແບບວິຊາການ. ຍີ່ປຸ່ນເຊື່ອວ່າການສອນເດັກນ້ອຍໃຫ້ເຮັດວຽກຮ່ວມກັນ, ຊ່ວຍເຫຼືອເຊິ່ງກັນແລະກັນ ແລະ ການດູແລຕົວເອງຄືພື້ນຖານທີ່ສຳຄັນຂອງການເປັນພົນລະເມືອງທີ່ດີ. ເດັກນ້ອຍຍີ່ປຸ່ນເຮັດຄວາມສະອາດຫ້ອງຮຽນດ້ວຍຕົວເອງຕັ້ງແຕ່ອະນຸບານຈົນຮອດມັດທະຍົມ. ພວກເຂົາຈະຕ້ອງເຮັດຄວາມສະອາດຫ້ອງຮຽນທຸກໆມື້. ພວກເຂົາຈະກວາດພື້ນ, ຖູພື້ນ ແລະ ເກັບຂີ້ເຫຍື້ອດ້ວຍຕົວເອງ. ຈະບໍ່ມີແມ່ບ້ານມາຊ່ວຍເຮັດແທນ. ເປັນຫຍັງຕ້ອງເປັນແບບນັ້ນ? ເພາະພວກເຂົາເຊື່ອວ່າການລົງມືເຮັດສິ່ງເລັກໆນ້ອຍໆເປັນປະຈຳ ຄືການຝຶກຄວາມຮັບຜິດຊອບ ແລະ ຄວາມອົດທົນ, ເຮັດໃຫ້ເດັກນ້ອຍເຫັນເຖິງຄຸນຄ່າຂອງຄວາມສະອາດ ແລະ ຮູ້ຈັກຮັບຜິດຊອບຕໍ່ສິ່ງແວດລ້ອມ. ວິໄນບໍ່ໄດ້ມາຈາກການບັງຄັບ, ແຕ່ມາຈາກການຝຶກຝົນຊ້ຳໆຈົນເປັນນິໄສ. ອີກໜຶ່ງພາບທີ່ໜ້າປະທັບໃຈຄື ເດັກນ້ອຍຍີ່ປຸ່ນເສີບອາຫານຕອນສວຍໃຫ້ກັນເອງ. ພວກເຂົາຈະໃສ່ໝວກ, ເຊັດມື, ໃສ່ຜ້າກັນເປື້ອນ, ຍ່າງເສີບອາຫານໃຫ້ກັບໝູ່ເພື່ອນ. ເພາະໂຮງຮຽນໃນຍີ່ປຸ່ນໃຫ້ເດັກນ້ອຍທຸກຄົນມີສ່ວນຮ່ວມກັບທຸກກິດຈະກຳ. ພວກເຂົາຮຽນຮູ້ວ່າ ການລໍຖ້າຕໍ່ຄິວຄືມາລະຍາດ, ການແບ່ງປັນຄືນ້ຳໃຈ ແລະ ການເກັບລ້າງຫຼັງຈາກກິນແລ້ວຄືຄວາມຮັບຜິດຊອບ. ຖ້າເຮົາປຽບທຽບກັບປະເທດອື່ນໆ ໃນຫຼາຍປະເທດ, ເດັກນ້ອຍອະນຸບານຍັງບໍ່ສາມາດທີ່ຈະໃສ່ເກີບເອງໄດ້ ຫຼື ບໍ່ສາມາດທີ່ຈະເກັບເຄື່ອງຫຼິ້ນຫຼັງຈາກຫຼິ້ນແລ້ວດ້ວຍຊ້ຳ. ແຕ່ໃນຍີ່ປຸ່ນ, ເດັກນ້ອຍຖືກຝຶກໃຫ້ຈັດການຊີວິດເລັກໆນ້ອຍໆດ້ວຍຕົວເອງຕັ້ງແຕ່ຕົ້ນ. ຍີ່ປຸ່ນບໍ່ໄດ້ສອນໃຫ້ສອບເສັງເກັ່ງ, ແຕ່ພວກເຂົາສອນໃຫ້ເກັ່ງໃນການໃຊ້ຊີວິດ. ເພາະພວກເຂົາຮູ້ວ່າການຢູ່ໃນສັງຄົມສຳຄັນກວ່າຄະແນນ. ບົດຮຽນທີ່ເຮົາໄດ້ຈາກຍີ່ປຸ່ນຄື ການປູກຝັງວິໄນບໍ່ຈຳເປັນຕ້ອງລໍຖ້າໃຫ້ໃຫຍ່, ແຕ່ເຮົາສາມາດທີ່ຈະເລີ່ມຈາກກິດຈະວັດງ່າຍໆ ເຊັ່ນ ການໃຫ້ເດັກນ້ອຍເກັບຂອງຫຼິ້ນຫຼັງຈາກທີ່ພວກເຂົາຫຼິ້ນແລ້ວ, ໃຫ້ໂອກາດພວກເຂົາຮັບຜິດຊອບສິ່ງເລັກໆນ້ອຍໆດ້ວຍຕົວເອງ. ບໍ່ຈຳເປັນທີ່ຈະຕ້ອງເຮັດແທນ, ແຕ່ຄ່ອຍແນະນຳຈົນພວກເຂົາສາມາດທີ່ຈະເຮັດເອງໄດ້. ຍີ່ປຸ່ນບໍ່ໄດ້ສ້າງຄົນມີວິໄນຈາກຄຳສັ່ງ, ແຕ່ພວກເຂົາສ້າງມັນຈາກການຝຶກຝົນໃນຊີວິດປະຈຳວັນ. Insight Style ມັນ ໄວ້ພົບກັນໃໝ່ EP ໜ້າກັບຂ້ອຍ ມັນ ສິນຕະໂກຣກ. ສະບາຍດີ.